ທຸກຄົນ ເປີດພາບມາກະສະບາຍດີເດີທຸກຄົນເດີ. ຕອນນີ້ທີມຂອງຕຸສິດກຳລັງຕຽມໂຕວ່າຊັ້ນຊະເນາະ ກຳລັງຕຽມໂຕ ກຳລັງຊິລົງເດີ່ນເດ້ ບາດນີ້ເດ້. ພຸ້ນ ເດີ່ນບານຢູ່ທາງພຸ້ນ ດຽວຊິໄປຖ່າຍພາບບັນຍາກາດໃຫ້ເບິ່ງເນາະ. ອັນນີ້ຄືງານວັນຊາດເດີທຸກຄົນເດີ ແຂ່ງຂັນກິລາ ແລ້ວກະມີນີ້ແຫຼະ ທະຫານຫຼາຍໆຄົນມາເບິ່ງມາຊົມກິລານີ້ ບ່ອນຈອດລົດ. ເບິ່ງດູນີ້ ຄູ່ຕໍ່ສູ້ເຮົາເດ້ນີ້ ຄືກັນຢູ່ເດ້ນີ້ເນາະ. ຫາກເຕະເບື້ອງຊ້າຍຕິ ເບື້ອງຊ້າຍ ເບື້ອງຊ້າຍ. ຊີເຈມ ສະບາຍດີເດີເນາະ. ສະບາຍດີ ສະບາຍດີ. ສູ້ໆ ສູ້ໆ ເຈີກັນ. ຍັງວອມຢູ່ຕອນນີ້ ຈັກຊິລອດຫຼືບໍ່ເນາະມື້ນີ້ເນາະ. ທັກທາຍ ສະບາຍດີພີ່ນ້ອງ ສະບາຍດີທຸກຄົນເດີ ສະບາຍດີພໍ່ໆ ແມ່ໆ ເອື້ອຍອ້າຍ ເບິດສູ່ຄູ່ສູ່ຄົນ. ພໍ້ກັບຕຸສິດ ປານສຸກເດີພີ່ນ້ອງ. ມື້ນີ້ວັນທີ 1 ເດືອນ 12 ເປີດພາບມາກໍຢູ່ໃນລົດທຸກຄົນເລີຍເນາະ ນັ່ງລົດ ກຳລັງເດີນທາງອີກແລ້ວ. ເດືອນນີ້ກໍເປັນເດືອນ 12 ເນາະທຸກຄົນເນາະ ເດືອນ 12 ເປັນເດືອນແຫ່ງການ ເປັນເດືອນວັນຊາດຂອງລາວ ວ່າຊັ້ນຊະ ວັນຊາດຂອງລາວ ແມ່ນວັນທີ 2 ມື້ອື່ນ ເດືອນ 12 ນີ້ແຫຼະເນາະ. ເພິ່ນກໍໄດ້ມີການສະເຫຼີມສະຫຼອງ ຫຼືວ່າຈັດງານຕ່າງໆເນາະ ງານທະຫານ ຕຳຫຼວດເນາະ ພະນັກງານ ປະຊາຊົນທຸກຄົນນັ້ນແຫຼະພີ່ນ້ອງເອີຍເນາະ. ລວມເຖິງໂຕຕຸສິດ ມື້ນີ້ກະກຳລັງຈະເດີນທາງໄປແຂ່ງກິລາເນາະ ໄປແຂ່ງກິລາຊິງຂັນເຈົ້າເມືອງ ເມືອງອຸທຸມພອນ ແຂວງສະຫວັນນະເຂດ. ກຳລັງຈະເດີນທາງໄປເຕະບານນີ້ເນາະ ເປັນທີມຂອງໝູ່ຕຸສິດເນາະ ບັນດາໝູ່ຄູ່ເພິ່ນກໍ່ຕັ້ງຂຶ້ນມາ ແລ້ວກະສົ່ງທີມເຂົ້າໄປແຂ່ງຂັນ ຫຼືວ່າປະກວດ ເພື່ອຊິງຂັນ ເພື່ອສ້າງ ເຂົາເອີ້ນວ່າ ສ້າງຂະບວນການເນາະ ໃຫ້ມ່ວນຊື່ນ ໃຫ້ມີສີສັນ ມີກິລາເຕະບານນີ້ເນາະ. ມື້ນີ້ແຂ່ງສອງມື້ຈົບ ມື້ນີ້ກັບມື້ອື່ນ ແຂ່ງມື້ນີ້ກັບມື້ອື່ນ. ມື້ນີ້ເຕະເບິດມື້ ເຕະເບິດມື້ທຸກຄົນ ເຕະຕອນເຊົ້າກັບຕອນແລງເລີຍ ວ່າເຕະມາລາທອນເລີຍນະ. ແລ້ວມື້ອື່ນຊິງຊະນະເລີດ ຖ້າໄດ້ເຂົ້າຮອບນະ ຖ້າບໍ່ໄດ້ເຂົ້າຮອບກະມື້ອື່ນກໍບໍ່ໄດ້ເຕະເນາະ. ແລ້ວກໍຂໍຢຸດພີ່ນ້ອງເອີຍເນາະ ຂໍຢຸດເລື່ອງນ້ອງສາວໄວ້ກ່ອນ ນ້ອງມະນາວ ຂໍຢຸດລະຄອນເລື່ອງນັ້ນໄວ້ກ່ອນພີ່ນ້ອງ ຈັກສອງມື້ເນາະ. ແຕ່ວ່າຄັນວ່າມີໂອກາດ ມີເວລາ ຄັນວ່າວ່າງ ຕຸສິດກໍຈະໄປຫານ້ອງມະນາວ ຫຼືວ່າຖ້າບໍ່ວ່າງກໍ ຖ້າວ່ານ້ອງມະນາວມາຫາ ຕຸສິດກໍຈະຖ່າຍໃຫ້ FC ເບິ່ງ. ບາງເທື່ອນ້ອງເພິ່ນ ບໍ່ມີຫຍັງດອກພີ່ນ້ອງ ນ້ອງມະນາວມາຫານະ ເຮືອນຕຸສິດນະ ແຕ່ວ່າຕຸສິດບໍ່ໄດ້ລັງກຽດເດີ ຢືນຢັນຢູ່ບ່ອນນີ້ດອກ. ໜຶ່ງກະມາຫຼິ້ນ ມາຫຼິ້ນ ລາວອາດຈະມີຄວາມອົບອຸ່ນ ຫຼືວ່າມະນາວອາດຈະມີຄວາມຮັກ ຄວາມຜູກພັນກັບຄອບຄົວຂອງຕຸສິດເນາະ ເພາະວ່າມາກະບໍ່ໄດ້ຮ້າຍເດ້ ທີ່ຕຸສິດເວົ້າ ຕຸສິດບອກ ມະນາວລາວກໍຟັງ ແລະລາວກໍບໍ່ເຄີຍຖຽງ ແລະລາວກໍບໍ່ເຄີຍເຮັດແບບ ເຮັດເສຍນິໄສ ເຮັດໂມໂຫໂທໂສໃສ່ໄດ໋. ລາວມານະໜຶ່ງເນາະ ນັ້ນຄວາມອົບອຸ່ນ ນັ້ນຄວາມ ລາວອາດຊິມີຄວາມຮູ້ສຶກດີ ຊັ້ນຕໍ່ໄປມີຄວາມສຸກເນາະ ເວລາທີ່ວ່າມາຫາ ແລ້ວກະສອງ ລາວອາດຊິ ເບິ່ງເດີ ປິດສຽງໂທລະສັບກ່ອນເດີ ກ່ອນເດີ. ບາງທີກໍຫິວເຂົ້າ ບາງທີກໍຢາກເຂົ້າ ບາງທີກໍຢາກອັນນັ້ນນີ້ຫັ້ນແຫຼະ ແຕ່ເວລາມາກໍເອົາໃຫ້ກິນເດ້. ກໍບໍ່ໄດ້ວ່າຂີ້ຖີ່ນ້ອງເພິ່ນເນາະ ບາງທີແລ້ວກໍມາກັບແມ່ຕູ້ສິດເອົາແນວກິນໃຫ້ ຄອບຄົວຕູ້ສິດເອົາແນວກິນໃຫ້ ບາງທີກໍບໍ່ມີແນວກິນຫັ້ນແຫຼະ ແຕ່ບໍ່ກ້າຂໍ ກໍເລີຍມາເຮັດລອບໆແລບໆມາແຫຼະເນາະ ແຕ່ເຮົາເຂົ້າໃຈ ແຕ່ຕູ້ສິດເຂົ້າໃຈ ບໍ່ໄດ້ຖືສານ້ອງເພິ່ນ ມີເຮົາໃຫ້ ຖ້າວ່າຕູ້ສິດມີ ແມ່ຕູ້ສິດມີ ລາວກໍໃຫ້ເນາະ ມື້ໃດຄາວຽກ ຫຼືມື້ໃດວຸ່ນໆແດ່ ກໍຖືວ່າ ກໍບາງທີກໍ ເຮົາກໍລຶກກະທຶກເລື່ອງວຽກເລື່ອງຫຍັງ ກໍໃຫ້ໄປເລັກນ້ອຍເນາະ ແຫຼະພີ່ນ້ອງເອີຍເນາະ. ຊ່ວງນີ້ກໍລໍໃຫ້ມະນາວກັບແມ່ຢູ່ ຊ່ວຍເຫຼືອຕົວເອງນຳ ເພາະວ່າມໍເຕີກໍບໍ່ຢູ່ເດ້ ຂຸດກະປູ ຂຸດກົບ ຂຸດຂຽດ ຫັກໜໍ່ໄມ້ໜໍ່ມັນນັ້ນແຫຼະ ກິນຖ້າເນາະ. ເສີມຊາຜົວມາ ເສີມຊາຜົວມາ ເສີມຊາຜົວ ເສີມຊາອ້າຍເກດມາເນາະ ເສີມຊາອ້າຍເກດມາແລ້ວກໍຈັ່ງວ່າກັນ ຈັ່ງຫາມື້ຫາຍາມ ມື້ງາມຍາມດີ ມື້ຈົບມື້ງາມ ແລ້ວກໍຈັ່ງເລີ່ມມາດຳເນີນການຊ່ວຍເຫຼືອຕໍ່ ຈັ່ງເລີ່ມແບບວ່າ ເລື່ອງຈັດແຈງນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ຍ ງູ ງູ ງູເລື່ອຍຜ່ານອີກແລ້ວພີ່ນ້ອງ ຜ່ານໜ້າລົດອີກແລ້ວ. ງູນະໃຫຍ່ເຕີບ ແຕ່ບໍ່ໄດ້ຢຽບ ໄດ້ຫຼີກໃຫ້ເນາະ. ເອົາ ເຫັນງູໜ້າບ້ານ ເຫັນຜ່ານໜ້າເຊົ້າເພິ່ນວ່າ ສົກໆ ມັນໆ. ຮອດໃສແລ້ວກີ້ນີ້ພີ່ນ້ອງ ຮອດນ້ອງມະນາວ ໃຫ້ເກດມານີ້ເນາະ ກໍຖືວ່າມີແຕ່ຖ້າ ລໍເວລາ ລໍເວລາພີ່ນ້ອງເອີຍເນາະ. ກໍຮຽກວ່າຊ່ວງນີ້ແມ່ນ ມັນກະສອນໃຫ້ມະນາວກັບແມ່ ຖືວ່າຕ້ອງເຂົ້າໃຈເນາະ ໃນການໃຊ້ຊີວິດນະພີ່ນ້ອງ ຕ້ອງຄືມໍເຕີເດ້ ຖ້າວ່າເສຍມໍເຕີຢູ່ແຕ່ບ້ານນີ້ ອີ່ຕົນລາວເນາະ ລາວຊິບໍ່ຈັກ ລາວຊິບໍ່ຈັກທາງໄກ ລາວຊິບໍ່ຮູ້ ລາວຊິບໍ່ຮູ້ຈັກສັງຄົມເລີຍ ລາວຊິບໍ່ໄດ້ໄປເຈີອີ່ຫຍັງເລີຍ ລາວຊິບໍ່ຮູ້ຈັກເຈົ້າຈັກໂດຍ ບໍ່ຮູ້ຈັກຜູ້ນ້ອຍຜູ້ໃຫຍ່ ເພາະວ່າລາວບໍ່ໄດ້ອອກສູ່ສັງຄົມເດ້. ບາງທີພໍ່ແມ່ເນາະ ແມ່ສອນບໍ່ໄດ້ ບາງທີເອື້ອຍເວົ້າບໍ່ໄດ້ ບາງຄົນນະນະ ບາງທີໄປເຈີສັງຄົມທາງອື່ນ ສັງຄົມພາຍນອກ ໄປຢູ່ນຳແຂກນຳຄົນ ພັດຜູ້ອື່ນບອກພັດຟັງເດ້ເນາະ ກໍມີ ແບບນັ້ນກໍມີພີ່ນ້ອງເອີຍ ມັນເປັນແບບນັ້ນ. ເພິ່ນກໍມາເດ້ ວານມະນາວມາກໍຢາກພາແມ່ໄປຫາໝໍເພິ່ນວ່າ ແຕ່ວ່າບໍ່ມີເງິນ ເງິນບໍ່ຫຼາຍເພິ່ນວ່າ ຢາກຊິເຮັດຈັ່ງໃດເພິ່ນວ່າເນາະ ບໍ່ມີລົດບໍ່ມີລາງ. ໃນໃຈກະເພິ່ນກະຢາກເວົ້າແບບຕົງໆ ຄັນຄວາມໝາຍນ້ອງມະນາວກໍຄືວ່າ ຢາກໃຫ້ພາໄປຫັ້ນແຫຼະ ຢາກໃຫ້ພາໄປ ໃຫ້ແມ່ພາໄປກວດເນາະ ກໍຄືວ່າໃນຕູ້ສິດບໍ່ມີເງິນຄືກັນພີ່ນ້ອງ ຕູ້ສິດກໍບໍ່ມີເງິນ ຕູ້ສິດກໍຍັງບໍ່ມີເງິນມີຄຳແຫຼະພີ່ນ້ອງເອີຍເນາະ ເພາະວ່າຖ້າໄປກວດກໍຕ້ອງໄປສະຫວັນບໍ ທີ່ວ່າລາວເຄີຍໄປກໍບໍ່ຈັກເນາະ ແລ້ວກໍບາດນີ້ບໍ່ຈັກຄ່ານ້ຳມັນ ແລ້ວກໍຄ່າກວດກໍ 2-3 ລ້ານເນາະ ອີບາບລາວຢູ່ ຕອນລາວຢູ່ລາວກໍດີຢູ່ເດ້ພີ່ນ້ອງ ແມ່ນ້ອງມະນາວລາວກໍດີເດ້ ແຕ່ວ່າມີແຕ່ວ່າຍາມເວລາອັນກັບລູກກັບຫຍັງລາວນະ ລາວເວລາເຮົາຜິດຖຽງກັນແລ້ວກໍລາວກໍຢາກເວົ້າເຂົ້າໃຈຍາກແດ່ ກັບເຮົາລາວກໍດີກັບຕູ້ສິດນີ້ ເອົາແນວຢູ່ແນວກິນໃຫ້ໄດ້ ຂຸດກະປູ ຂຸດຈິລໍ ຫັກໜໍ່ໄມ້ ດີ ຍອມຮັບວ່າດີຢູ່. ຄົນເຮົາມັນກໍມີຕົວດີຕົວບໍ່ດີເນາະທຸກຄົນເນາະ. ຫົນທາງບ້ານໂຄກເຮົາລືມໃຫ້ເບິ່ງ ກະແປງໃໝ່ແດ່ໄດ໋ທຸກຄົນເອີຍ. ບໍ່ຢາກມີຂຸມປານໃດແລ້ວ ແຕ່ວ່າຍັງເປັນແບບໂລກໂຈກເຈກຢູ່ ແຕ່ວ່າເພິ່ນຖົມໃໝ່ເດ້ ເພິ່ນຖົມໃໝ່ ເພິ່ນເອົາດິນມາໃສ່ໃໝ່ ເພິ່ນເກດໃໝ່ເດ້. ດຽວໄປເຈີກັນທຸກຄົນ ໄປເຈີກັນຢູ່ເດີ່ນບານເນາະ ໄປເຈີກັນຢູ່ເດີ່ນບານ ຊິຖ່າຍພາບບັນຍາກາດໃຫ້ເບິ່ງເລັກນ້ອຍ ຕອນທີ່ວ່າແຂ່ງຂັນກິລາບານເຕະ ຢູ່ເມືອງອຸທຸມພອນ ແຂວງສະຫວັນນະເຂດເນາະ ສປປ ລາວເຮົາ. ບາງທີ ອັນອີ່ພໍ່ອີ່ແມ່ປ້າລຸງເນາະ ທີ່ຢູ່ທາງອາເມລິກາເນາະ ບາງທີເພິ່ນເປັນຄົນເມືອງອຸທຸມພອນບໍ່ ຫຼືວ່າເພິ່ນເຄີຍມາຢູ່ບໍ່ ເຊໂນຊີ້ ເພິ່ນຢາກເຫັນເດ້ເນາະ ວ່າມັນປ່ຽນແປງໄປຫຼາຍສ່ຳໃດເນາະ. ໂອເຄ ທຸກຄົນ ເຮົາໄປເຈີກັນຢູ່ພຸ້ນແຫຼະເນາະ ໄປ. ອ່ະ ທຸກຄົນ ເປີດພາບມາກະສະບາຍດີເດີທຸກຄົນເດີ. ຕອນນີ້ທີມຂອງຕຸສິດກຳລັງຕຽມໂຕ ວ່າຊັ້ນຊະເນາະ ກຳລັງຕຽມໂຕ ກຳລັງຊິລົງເດີ່ນເດ້ ບາດນີ້ເດ້. ພຸ້ນ ເດີ່ນບານຢູ່ທາງພຸ້ນ ດຽວຊິໄປຖ່າຍພາບບັນຍາກາດໃຫ້ເບິ່ງເນາະ. ອັນນີ້ຄືງານວັນຊາດເດີທຸກຄົນເດີ. ແຂ່ງຂັນກິລາ ແລ້ວກະມີນີ້ແຫຼະ ທະຫານຫຼາຍໆຄົນມາເບິ່ງມາຊົມກິລານີ້. ບ່ອນຈອດລົດຈອດຫຍັງກະເຕັມຢູ່ນີ້ແຫຼະ ມີລົດຕຸສິດ ເລັກໆນ້ອຍໆ ກະຫຼາຍຄົນ ເພິ່ນມາເບິ່ງມາຊົມນີ້. ນີ້ເພິ່ນກະຊື້ຮອດດອກຮອດດອກກິນກະມີ. ນີ້ມາຊົມກິລາຕິນີ້? ແມ່ນໆ ສະບາຍດີເດີ ມາຊົມກິລາ. ສະບາຍດີ ສະບາຍດີ. ໂອ້ ໂຫເນາະ ເດີ່ນບານເຮົາມັນບໍ່ມີຮົ່ມເນາະ. ກຳລັງກາງເຕັນຢູ່ ເດ້ ເດ້ ໄປນັ່ງຊົມຜູ້ ຢູ່ຜູ້ຈັກໜ້ອຍຈັ່ງໃກ້ ກາງເຕັນຂຶ້ນເລີຍເດ້. ນີ້ໃຫ້ນ້ອງທະຫານເຮົາ ລຳວົງເດ້ເນາະ ເພິ່ນຊິລົງໃສເດ້ເນາະ ມື້ແລງນີ້ເນາະ. ບໍ່ເຫັນເດີ່ນຢູ່ ຄືຈັກຊິລົງຢູ່ໃສເນາະ. ບ່ອນເຮົາຈອດລົດນີ້ບໍ່ຈັກເຮີ້ຍ ແຕ່ເກົ່າຢູ່ບ່ອນນີ້ ແຕ່ເກົ່າ ນຳພຸ້ນເນາະ. ແມ່ນ ຢູ່ສວນ. ຈັກຍັງບໍ່ເຫັນລົດລຳວົງມາຢູ່. ຕອນແລງ ຕອນແລງ ຊ່ວງແລງ ເຂົາກາງຄາວດຽວດອກ ປັບ ປຸບປັບ ປຸບປັບໄປ. ອ່ະ ທຸກຄົນ ດຽວຊິໄປ ພາໄປເບິ່ງອັນທີມຂອງຕຸສິດເນາະ ວ່າມີໃຜແດ່ຈັກຄົນເດ້. ນີ້ນາງຮັບ ສະບາຍດີເນາະ ນາງຮັບເພິ່ນຢາກຫຼໍ່ແດ່ເນາະ ນາງຮັບເນາະ. ຍັງເມົາຄ້າງ ເທ່ຢູ່ເນາະ. ຫ້ວຍ ຍັງເມົາຄ້າງ ຊິຮັບໄດ້ຢູ່ບໍ່ແຫຼະ? ໄດ້ ໄດ້ ໄດ້. ນີ້ ເຕະແລ້ວ ຍັງບໍ່? ເຂົາແຕ່ເອີ້ນໄດ້ ເພິ່ນວ່າເຂົາແຕ່ເອີ້ນໄດ້. ນີ້ ສະບາຍດີ ກັບຕັນເດ້ນີ້ ອັນນີ້ກັບຕັນທີມເດ້ນີ້. ເບິ່ງເຕະກໍພໍແລ້ວນະ. ໂອ້ຍ ເຕະບໍ່ໄດ້ດອກວ່າ ສ້າງຂະບວນການ. ຍິງເດີ ນັດນີ້ເດີ. ຄັນອັນນ່າ ຕູ້ສິດສົ່ງໃຫ້ກໍຍິງໄດ້ເດີ FC. ຂໍໃຫ້ຕູ້ສິດສົ່ງໃຫ້ກ່ອນເນາະ. ນີ້ຜູ້ຊິສົ່ງນີ້. ສົ່ງຫຍັງແຫຼະ? ສົ່ງແນວຄືໝູ່ແຫຼະ ຕົ້ນບອກສີດຳ ຄືບໍ່ໄດ້ພັງເດ້ບໍ່ນີ້. ນີ້ ອໍ ເຕັມຊຸດ ນີ້ ມຶງຊື້ໃຫ້ມັນຕິ. ອັນນີ້ ຜູ້ສະໜັບສະໜູນນີ້ແມ່ນກະເສດອິນດີ້. ນີ້ ຜູ້ນີ້ໄດ໋ນີ້ ເຈົ້າຂອງຟາມນີ້. ສະບາຍດີ. ອັນນ່າ ນີ້ມາ ຊິພາມາຣີວິວຜູ້ນີ້ນີ້. ມາເດີເຈົ້າ ມາກ່ອນ ມາເດີ ຣີວິວນີ້. ເຈົ້າມັນຄື ເອົາ ຂີ້ງົວເດ້ ຂີ້ງົວເດ້. ແກ້ວລາຄາ 30,000. ອັນຣີວິວດູວ່າ ໄດ້ມາຣີວິວກັນນະແຫຼະ ຕຸສິດຈະເຂົ້າກ້ອງນຳກັນນະແມ່. ໂອ້ຍ ອາຍເສຍລະ ອາຍເສຍ. ສຳພາດໃຫ້ແມ່ເສຍ ສຳພາດໃຫ້ແມ່ ຊິຕອບນີ້. ເອົາ ຊະນະບໍ່ເສຍນັດນີ້ ນັດແລກໃດ໋? ຖາມວ່າຊິຊະນະບໍ່ ກະມັນເປັນການເລີ່ມຕົ້ນສ່ຽວ. ທີມເຮົາ ຊາຍເຮົາມີຈັກທີມສ່ຽວ? ສີ່ທີມ ສາມທີມ ສີ່ທີມ. ສາມຕີ ແມ່ນ ສາມ ເຕະສອງນັດ ສົມມຸດເຕະ ເຂົ້າສອງທີມເນາະ. ເຂົ້າສອງທີມ ມີແຕ່ທີມເກັ່ງໆໃດ໋. ແມ່ນ ທີມອັນນ່າ ທີມສາຍສະໝອນກັບທີມຮອນດ້າກັບເກັ່ງ ມີແຕ່ນັກເຕະດີໆເນາະ. ທີມຮ້ານຂາຍລົດເນາະ. ຮ້ານຂາຍລົດ ຮ້ານຂາຍລົດຮອນດ້າເດ້. ແມ່ນ ຝາກອັນເປັນກຳລັງໃຈ ກະເສດອິນດີ້ເຮົານີ້. ຊື່ທີມມັນນີ້ກະເສດອິນດີ້. ເອົາ ເຕັມທີ່ ເຕັມທີ່ທຸກຄົນ. ດຽວຊິຖ່າຍເບິ່ງບັດລົງເຕະ. ອ່ະ ຫຼັງຈາກທີ່ວ່າທີມນີ້ເດ້ນີ້ ທີມນີ້ເຂົາແຂ່ງຈົບຕັ້ງສອງເນາະທຸກຄົນເນາະ. ບາດນີ້ທີມກະເສດອິນດີ້ກະຕຽມລົງແລ້ວບາດນີ້ ລົງມາວອມມາຫຍັງນະ. ມື້ນີ້ທາງເຈົ້າຂອງທີມເພິ່ນກະ ເພິ່ນອັດສີດວ່າໃຜຍິງເຂົ້າແລ້ວເພິ່ນຊິໃຫ້ລູກລະແສນບໍນະ. ຈັດໄປ. ເນາະ ອາດຊິມີເດີມພັນອີກໄດ໋ ບັດເຈີກັບທີມໃຫຍ່ໄດ໋. ຝາກທຸກຄົນ ບັດແລ້ວຊິເອົາຄລິບລົງໃຫ້ເບິ່ງເດີທຸກຄົນເດີ ຄອມເມັນແດ່ເດີ ຄອມເມັນເປັນກຳລັງໃຈໃຫ້ແດ່ເດີ. ນີ້ ຖອຍລົງມາແມ່ ຖອຍລົງມາແມ່ ສອງຫຼັງ. ດຽວຊິຖ່າຍໃຫ້ເບິ່ງ. ເປັນຄືລິງນີ້ເນາະ. ໂອ້ຍ ມັນເຂົ້າໃຈຜິດແລ້ວ ມັນຖາມອ້າຍວ່າ ມັນເຂົ້າໃຈຜິດ. ນີ້ກຳມະການສົ່ງມາຈາກຟີຟາ ບາຍດີພຸ້ນ. ອັນທີມສີຟ້ານີ້ແມ່ນຊື່ທີມຊ້າງຄຳ ສີຂຽວນີ້ ສີຂຽວນີ້ ສີຂາວ ຈັກທີມຫຍັງສີຂາວ ບໍ່ຮູ້ຊື່ ວ່າຢູ່ຄົນລະສາຍໄດ໋ນີ້ ກັບທີມຕຸສິດ ມີສອງສາຍເດ້. ສີຂາວນີ້ທີມຫຍັງອ້າຍພຸ້ຍ? ສີຂາວທີມຫຍັງ? ສີຂາວທີມສີດາ. ໂອ້. ຊ້າ ຊ້າ ເອົາ ເບົາ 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 ເບົາ. ອໍ ເບີ 6 ບານແຂ່ງນະ ມັນຄືເບົາ. FC ເບີ 6 ເດີ ເນາະ. ຄ່ອຍໆ ຄ່ອຍໆ ດຽວນີ້ ແຕກບໍ່ຈັກນີ້. ເຮຍຢູ່ເບິ່ງແຮງ ສາຍຈອກຢູ່ກໍບໍ່ໄດ້. ກິນແລ້ວ 2-1 ເດ້ ຊ້າ ນາທີນີ້ໄປ 2-1 ຫຼັງມາ ຫຼັງມາ. ດຽວ ແຕ່ວ່າຍິ້ມກິນແລ້ວເນາະ. ເອົາ ຕັດພາບມາຕອນນີ້ ຖືວ່າທີມທີ່ຕຸສິດເຕະເນາະ ຖືວ່າກະເສດອິນດີກຳລັງຊິຕຽມລົງແລ້ວ ທຸກຄົນເລີຍນະ ເພາະວ່າທີມນີ້ເຕະໃກ້ຊິແລ້ວເລີຍ ສີຂາວຄືຊິຊະນະແຫຼະ 3-1. ນ້ຳໃນເດ້ ຄືບໍ່ຊື້ມາ ບໍ່ໃຊ່ ເວົ້າວ່າ ສ່ຽວກ້ວຍເຂົາກຽມໄວ້ເບິດຄັກແນ່. ແລ່ນທຳມະດາ ແລ່ນກ່ອນຈຶ່ງໃສ່ຢາຄັນ ໃສ່ກ່ອນແລ່ນ. ນັ່ງຮັບເນາະ ໄດ້ນອນເຕັມທີ່ດີ. ປວດມັນຈຶ່ງໃສ່ 3 ຊົ່ວໂມງ. ເຫັນບ້ານຢູ່ຕິ? ເຫັນ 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 ຊິບໍ່ລໍເລີຍ. ຄັນນອນບໍ່ອີ່ມ ດຽວຊິບໍ່ເຫັນບ້ານໄດ້ເນາະທຸກຄົນເນາະ. ເຂົ້າອີກແລ້ວ. ອ່ະ ໂອເຄ ດຽວເຕະຈັ່ງວ່າກັນອີກເທື່ອໜຶ່ງເດີທຸກຄົນເດີ. ອ່ະ ທຸກຄົນເອີຍ ບາດນີ້ທີມຕຸສິດຕຽມລົງເດີ່ນແລ້ວໄດ໋ ບາດນີ້ໄດ໋. ນີ້ ກະເສດອິນດີຟາມນີ້ ໂອ້ ຄູ່ແຂ່ງ ອໍ ມີແຕ່ໄວລຸ້ນຫຳເຫຼື້ອມ ໄຫວເຂົາຢູ່ບໍ່ເນາະ ອັນນີ້ເນາະ. ນະ ນີ້ ກຳລັງຊິລົງ ຍິງໃຫ້ໄດ້ເດີ ນີ້ເດີ. ຈັດໄປ ຈັດໄປ. ນີ້ ໂອ້ ເຕະກໍບໍ່ເກັ່ງເຊີຍເວີຍ. ນີ້ ບັດແລ້ວໄປເບິ່ງຄລິບເດີ ຕັດເອົາເອງເດີ. ຫົວໜ້າທີມນະຍິງໃຫ້ໄດ້ເດີ ອັດສີດໃຫ້ເດີ. ຢາກລົ້ມເລີຍຍັງ. ເອົາເວີຍ ໄອ້ນັ້ນທຳອະໄລເຮີ້ຍ. ເຮົາກໍວອມເນາະ ຕອນນີ້ເນາະ ເຄາະກັນປອກໆແປກໆຫັ້ນນະ ຍືດເສັ້ນຍືດສາຍເຂົາເອີ້ນ. ໝອນທອງ ບໍ່ ຄົນລະຂ້າງເຮົາມື້ນີ້. ໝອນທອງ ໝອນທອງບໍ່? ມາເປັນມືກ້ອງນີ້ ມາແມ່. ຖ່າຍຢູ່ ຖ່າຍຢູ່ ມີ. ກົດອອກ ຈິມมี่ເອົາເຂົ້າ ກົດອອກ ຈິມมี่ເອົາເຂົ້າ. ຕຽມແລ້ວໃດ໋ ເດ້ ຄູ່ຕໍ່ສູ້ ມີແຕ່ໄວລຸ້ນຄູ່ຕໍ່ສູ້ ແຮງເຂົາຫຼາຍ ເລື່ອງແຮງເຂົາຫຼາຍກວ່າ ດູຊິ ມີແຕ່ຜູ້ທີ່ວ່າຫຼັກ 30 ປາຍນະ ເນາະ ນີ້. ຍັງວອມຢູ່ຕອນນີ້ ຈັກຊິລອດຫຼືບໍ່ເນາະ ມື້ນີ້ເນາະ. ຈອຍເຂົ້າແມ່ ຈອຍ ຈອຍ ເຂົ້າກາງນະ ໃຫ້ຈອຍເຂົ້ານະ. ຕອນນີ້ກຳມະການເປົ່າໄດ້ນີ້ນະ ເອົານີ້. ໄປລົງກ່ອນກໍໄດ້. ລົງໂລດເດີ ລົງໂລດເດີ ຊິເປັນສຳຮອງເດີ. ເອົາຕຶງໆໂລດ ລົງກ່ອນນະ. ມາ ຂ້ອຍກັບໄອ້ລຸ້ນເດີ ຂ້າງໜ້າເດີ ຂ້ອຍກັບໄອ້ລຸ້ນກ່ອນ. ດຽວລົງດອກ ໂອ້ຍ ເຕະບໍ່ຮອດ 10 ນາທີດອກ. ຮະ? ໂຕຢືນຜູ້ດຽວໂຕໂລດກໍໄດ້ນະ ສ່ຽວ. ດຽວມຶງຊິລົງກໍລົງ ປ່ຽນກັນລົງຊະ. ເອີ ລົງກ່ອນໂລດ. ເອົາລົງກ່ອນໄອ້ ຕີລົງກ່ອນໂລດ. ໂອ້ຍ ຕ້ອງໂຕໜຶ່ງ ຖ້າພິກຈະຍິງ ເຂົ້າໃຈບໍ່? ລູກຊິຢືນເຮັດເອງດອກ. ເຮີ້ຍ 11 ຄົນເລີຍ ຈະໄດ້ລົງພ້ອມກັນໝົດ. ກໍວ່າຢູ່ ກໍຢາກໃຫ້ມັນໄດ້ເຈັດຄົນ ຄົງຈະມ່ວນນະ. ໝອນທອງ ອັນ ທີມເຈັດສີເຂົາກໍເຕະເຈັດຄົນບໍ່? ວຽງ ທີມໝອນທອງບໍ່ນີ້ຫະ? ແມ່ນຈະບໍ່ໃສ? ເບິ່ງ ເຕະ ເຕະ ເຕະ. ໂອ້ ປາຫົວຫຍອງ ໝອນທອງບໍ່ນະ? ໝອນໃບເກົ່າ. ໄປເບິ່ງເດີນີ້ ມາແຕ່ໝອນທອງວິທະຍາ. ເບິ່ງດູນີ້ ຄູ່ຕໍ່ສູ້ເຮົາເດ້ນີ້ ຄືກັນຢູ່ໃດ໋ນີ້ເນາະ. ຫາກເຕະເບື້ອງຊ້າຍຕິ? ເບື້ອງຊ້າຍ ເບື້ອງຊ້າຍ. ຊີເຈມ ສະບາຍດີເດີເນາະ. ສະບາຍດີ ສະບາຍດີ. ສູ້ໆ ສູ້ໆ ເຈີກັນ. ກຳມະການຊິເປົ່າແລ້ວເດ້ບັດນີ້ທຸກຄົນເອີຍ. ໂອເຄ ດຽວເອົາກ້ອງໄວ້ກ່ອນ. ດຽວເຮົາຊິລົງແຂ່ງແລ້ວໄດ໋ບັດນີ້. ທຸກຄົນເອີຍເນາະ ດຽວຊິຂໍຢຸດຄລິບໄວ້ກ່ອນ ບັດເຕະຈັ່ງຊິເປີດໃຫ້ເບິ່ງ. ສູ້ໆ ສູ້ໆ ທຸກຄົນ. ຈົບເກມ ເຫັນບໍ່ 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 ລົງໄປມັນກໍມີແນວປ່ຽນສ່ຽວ. ຄັນມຶງບໍ່ລົງມັນກໍບໍ່ປ່ຽນແບບນີ້ໄດ໋ ລູກເກມສະເໝີ. ເຕະກັນອີກຈັກໂມງ? 4 ໂມງ. 4 ໂມງ. ໃຫ້ພີ່ແຈ້ງລົງໃນກຸ່ມ ທາງຫ້ອງມັນກໍຫຼີກ ມັນກໍຊ້ອນເນາະ. ເຮົາພາດເອງເຮົາ ຄັນເຮົາບໍ່ພາດນີ້ຊະນະ. ເອົາໃໝ່ ເອົາໃໝ່. ຊະນະໄດ້ມື້ນີ້ກະ ເອົາໃໝ່ ເອົາໃໝ່ ເອົາໃໝ່. ບໍ່ ນັກເຕະແຕ່ລະເຮົາມັນມີເວລາຄິດ ແຕ່ວ່າຕັດສິນໃຈບໍ່ງາມແຕ່ລະອັນ. ແທ້ຫຼາຍໆ ເອົາເຄາະກັນເອົາບາດນະ. ແມ່ນ ເຄາະໃສ່ ເຄາະໃສ່ແລ້ວກໍແລ້ວບາດ. ເຄາະກັບຄັນບໍ່ມີຄົນມາເອົາກໍລາກ ເອົາກ່ອນ. ແມ່ນ ບໍ່ໃຫ້ຄົນເຮົາມັນມີຈັງຫວະ ວ່າເຮົາໃຫ້ກັນຕາຍ. ລະດັບສູຫັ້ນ ກູຄິດວ່າສູອ່ານອອກເບິດແຫຼະອັນນີ້ຫະ. ອີ່ຫຼີແລ້ວແທ້ນະ ອ່ານອອກໄປແລ້ວ ແຕ່ເຮົາໄປ ມີແຕ່ພະຍາຍາມເອີ້ນກັນຫຼາຍໆ ບອກກັນເອົາ ຖ້າຄົນມາແລ້ວ ມາເອົາແລ້ວເຂົາມາຈັບ. ລູກຫຼານໄດ້ໂດນ ງາມເລີຍກໍຢ່າມາໃຫ້ນ້ອງເອີຍ. ນີ້ຜູ້ຍິງຕີສະເໝີເນາະ ຄັກຫຼາຍ ຄັກຫຼາຍເຈົ້າ. ອາຊີດ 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 ຊົມເຊີຍ ຊົມເຊີຍ. ຕີໃຫຍ່ຕີນ້ອຍ ເອັກຊິດນີ້ ເອັກຊິດ ເຫັນບໍ່? ຄືເກົ່າ ຍັງຄືເກົ່າຢູ່. ເອັກຊິດ. ເຮໂນຍິງຄົມໂພດເວີຍ. ມັນກະຕ່າງ ເຮົາປ່ຽນ ເຮົາຕ້ອງປ່ຽນ ປັບປ່ຽນໄປນຳໃນເກມ. ບ້ານນີ້ເຂົາຈົນບັກເມື່ອຍ ມາຫຼິ້ນນວນໆກວ່ານີ້ກະໄດ້. ຖ້າວ່າຕີມວຍກະ ຖ້າວ່າໄກ່ກະຕີແຕ່ຜູ້ດຽວເລີຍ. ເຂົາຫຼິ້ນເຕະ ເຕະ ເຕະ ບໍ່ໄດ້ ຢືນເຕະ ກ້ອງຢືນເຕະແລ້ວ ກ້ອງຫັ້ນ. ຫົວເຂົ່າແຕກ ກ່ຽວກູ ເຮັດແຕ່ຊິງຢູ່ແລ້ວເນາະ. ຈັກໂຕ ໃຫ້ຢູ່ດອກ ສອງ ສາມ ໃຫ້ເພິ່ນເລືອກເອົາເດີ ເພິ່ນຊິຕາໃຫ້ເພິ່ນ. ອ່ະ ໂອເຄ ທຸກຄົນເດີເນາະ. ຖ່າຍອັນນັ້ນ ຊອກອອກໄດ້ ອາຫານຈ້ອຍ ດັງເລີຍນະ. ດຽວອັນ ຂໍໂຕຈົບຄລິບກ່ອນເດີທຸກຄົນເດີ. ສະບາຍດີພີ່ນ້ອງ ສະບາຍດີ.